ຢາກເປັນເທຣດເດີທີ່ສາມາດສ້າງກຳໄລໄດ້, ສິ່ງທຳອິດທີ່ຕ້ອງມີກໍຄືວິໄນ, ວິໄນຄຳດຽວ. ດຽວມື້ນີ້ເນາະ ຂ້ອຍຈະມາບອກເຄັດລັບວິທີການສ້າງວິໄນໃຫ້ກັບຕົນເອງ ຖ້າເຮົາຢາກເປັນເທຣດເດີທີ່ມີລະບຽບວິໄນກັບຕົນເອງ. ຄຳວ່າວິໄນເນາະ ສຳລັບຂ້ອຍ, ນິຍາມສຳລັບຂ້ອຍ ຄືການຮັກສາຄຳໝັ້ນສັນຍາຂອງຕົນເອງ. ຄືເຮົາມີແຜນເນາະ, ເຮົາວາງແຜນມາແລ້ວ, ເຮົາຈັດສັນແຜນຂອງເຮົາມາດີໆແລ້ວ, ການທີ່ເຮົາເຮັດໄດ້ຕາມແຜນນະ, ນັ້ນລະຄືວິໄນ. ຖ້າເຮົາເຮັດໄດ້ ສະແດງວ່າເຮົາເປັນຄົນທີ່ມີວິໄນ. ຖ້າເຮົາເຮັດບໍ່ໄດ້ ເຮົາກໍຈະເປັນຄົນທີ່ບໍ່ມີວິໄນ. ເອົາງ່າຍໆແບບນີ້ເລີຍ. ທຸກສິ່ງທຸກຢ່າງ ບໍ່ວ່າຈະເຮັດຫຍັງໃຫ້ມັນປະສົບຜົນສຳເລັດ, ຖ້າຂາດວິໄນ, ຂາດຄວາມສະໝ່ຳສະເໝີ, ຈົບ, ໄປບໍ່ຮອດໃສເນາະ. ແລະ ເວົ້າເລື່ອງການເທຣດເນາະ, ຖ້າຢາກເຂົ້າມາສຶກສາຮຽນຮູ້, ຢາກເທຣດເປັນ, ໃຫ້ມີຄວາມຮູ້ພື້ນຖານໃຫ້ແໜ້ນເນາະ, ຢ່າເບິ່ງຂ້າມພື້ນຖານ. ເວົ້າເລື່ອງການເທຣດ, ການລົງທຶນ ມັນແມ່ນຫຍັງລະ? ເຮົາກໍຕ້ອງຮູ້ລາຍລະອຽດອີ່ຫຍັງກ່ອນເບິດເນາະ, ຄືແພລດຟອມທີ່ເຮົາເທຣດເນາະ ຫຼືວ່າອິນດິເຄເຕີ ເຄື່ອງມືຫຍັງຕ່າງໆເນາະ, ບໍ່ວ່າຈະເປັນກາບແທ່ງທຽນບໍເນາະ, ໃຫ້ເຮົາຮູ້ໃຫ້ມັນຊັດເຈນ. ອັນນີ້ຄືສິ່ງທີ່ຕ້ອງມີເນາະ. ຂ້ອຍກໍມີໄຟລ໌ບົດຮຽນທີ່ເປັນໄຟລ໌ບົດຮຽນພື້ນຖານຕັ້ງແຕ່ເລີ່ມຕົ້ນເນາະ, ໃຫ້ຮູ້ຄວາມໝາຍການເທຣດອີ່ຫຍັງຕ່າງໆເນາະ, ແທ່ງທຽນບໍເນາະ, ລວມໝົດເລີຍ. ຂ້ອຍກະເອົາໃຫ້ທີມງານກະຫຼາຍຢູ່ເນາະ. ອັນນີ້ຄືຄວາມຮູ້ທີ່ຕ້ອງມີກ່ອນລະ, ກ່ອນທີ່ວ່າຈະເຂົ້າມາເທຣດເນາະ. ແຕ່ຄລິບນີ້ຄືທີ່ຂ້ອຍເວົ້າເນາະ, ຂ້ອຍຈະມາບອກເຄັດລັບເລັກໆນ້ອຍໆ ທີ່ເຮັດໃຫ້ເທຣດເດີນັ້ນມີລະບຽບວິໄນກັບຕົນເອງເນາະ. ກະສິ່ງທຳອິດ ແຜນກ່ອນເຂົ້າເທຣດ, ແຜນກ່ອນກົດເຂົ້າອໍເດີ, ອັນນີ້ນີ້ຕ້ອງມີ, ສຳຄັນຫຼາຍ. ຖ້າເຮົາບໍ່ມີແຜນ, ເຮົາເປີດກຣາຟ, ເປີດໜ້າຈໍມາ, ເຮົາກໍກົດມົ້ວໄປຊື່ໆ, ບໍ່ໄດ້ມີເທັກນິກນີ້ ຊິເຂົ້າໃນກຣາຟຊ່ວງນີ້, ເດີນເງິນແບບນີ້, ຈັງຫວະນີ້ເປັນຕາເຂົ້າ, ຈັງຫວະນີ້ບໍ່ຄວນເຂົ້າເນາະ. ອັນນີ້ຄືສິ່ງທີໜຶ່ງເລີຍເນາະ. ຖ້າເຮົາບໍ່ມີແຜນ ເຮົາຈະເທຣດມົ້ວເນາະ, ສຸດທ້າຍກະຕິດລົບຂາດທຶນຄືເກົ່າເນາະ. ຖ້າຢາກມີວິໄນ, ຕົວທີໜຶ່ງຕ້ອງມີແຜນກ່ອນ. ຫຼັງຈາກທີ່ມີແຜນແລ້ວເນາະ, ຕົວທີສອງມານີ້ ສຳລັບຈຳນວນເງິນເນາະ ໃນການເຂົ້າອໍເດີ, ຢ່າໄປໄມ້ໃຫຍ່ຫຼາຍເນາະ, ຢ່າໄປໄມ້ໃຫຍ່ຫຼາຍ. ໃຫ້ເບິ່ງເຖິງຄວາມສ່ຽງດີໆ ວ່າຈຳນວນເງິນຕົວນີ້ເນາະ ເຮົາຍອມຮັບຄວາມສ່ຽງໄດ້ບໍ່ເນາະ, ມັນເສຍໄປແລ້ວມັນຈະບໍ່ສົ່ງຜົນກະທົບຕໍ່ອາລົມຄວາມຮູ້ສຶກເຮົາບໍ່? ຖ້າເຮົາໄປໄມ້ໃຫຍ່ຫຼາຍເກີນໄປ, ຄວາມຮູ້ສຶກເນາະ, ຄວາມຕື່ນເຕັ້ນ, ຄວາມຢ້ານ, ຄວາມໂລບອີ່ຫຍັງ ມັນຈະຕາມມາເບິດເນາະ, ຖາໂຖມເຂົ້າມາເນາະ. ຖ້າงั้ນກະໃຫ້ຫຼຸດຜ່ອນລົງມາ, ໄປໄມ້ນ້ອຍໆເນາະ. ຂ້ອຍຈະຍົກຕົວຢ່າງໃສ່ຕອນເຮົາເທຣດເງິນເດໂມກັບເທຣດເງິນຈິງເນາະ. ເງິນເດໂມນີ້ເຮົາເທຣດຈັ່ງໃດກະວິນ, ເຮົາເທຣດຈັ່ງໃດກະວິນ. ເພາະວ່າຫຍັງ? ໄດ້ເສຍອີ່ຫຍັງ? ມັນບໍ່ໄດ້ມີຜົນກະທົບອີ່ຫຍັງຕໍ່ເຮົາ, ແມ່ນບໍ່ລະ? ກະເລີຍເຮັດໃຫ້ເຮົາວິເຄາະກາບງ່າຍ, ວິເຄາະກາບແລ້ວຜ່ອນຄາຍ, ກົດເຂົ້າອໍເດີແບບຊິວໆເນາະ. ເຜີໆນີ້ບໍ່ຮູ້ຊ້ຳວ່າວິເຄາະຈາກຫຍັງ, ກົດໄປຊື່ໆກະວິນເນາະ. ແລະ ຕົວທີສາມບາດນີ້ເນາະ, ຕົວທີສາມນີ້ໃຫ້ຍອມຮັບການຂາດທຶນ, ເພາະວ່າເວົ້າເລື່ອງການເທຣດເນາະ, ການຂາດທຶນນີ້ເປັນພາກສ່ວນໜຶ່ງເນາະ, ເປັນພາກສ່ວນໜຶ່ງເນາະ. ທຸກຄົນໄປເບິ່ງປະຫວັດຂອງເທຣດເດີປະສົບຜົນສຳເລັດ, ບໍ່ມີໃຜດອກທີ່ບໍ່ເຄີຍເທຣດຕິດລົບຂາດທຶນເນາະ. ແຕ່ລະຄົນເຄີຍເທຣດຕິດລົບຂາດທຶນໝົດ. ແລ້ວໃນກໍລະນີທີ່ເຮົາຕິດລົບ ເຮົາຂາດທຶນເນາະ, ເຮົາໄດ້ຫຍັງຈາກມັນ? ໃຫ້ມາທົບທວນເບິ່ງໃນມື້ໜຶ່ງ, ອໍເດີນີ້ເສຍຍ້ອນຫຍັງ? ເທັກນິກນີ້ມັນເປັນແບບໃດ? ເປັນຫຍັງເຮົາຄືເທຣດຂາດທຶນ? ເປັນຫຍັງເຮົາຄືເທຣດຕິດລົບໃນກາບແບບນີ້? ເຫັນບໍ່? ແຕກຕ່າງຢູ່ຈຸດນີ້ແຫຼະ, ຫຼາຍຄົນນີ້ຕິດລົບຖິ້ມໄປຊື່ໆເນາະ, ເສຍເງິນໄປຊື່ໆ, ບໍ່ໄດ້ເຄີຍມາເບິ່ງຄືນເນາະ, ຈຸດຜິດພາດຍ້ອນຫຍັງ, ບໍ່ໄດ້ເຄີຍຫາວິທີແກ້ເລີຍເນາະ. ຕົວນີ້ສຳຄັນຫຼາຍເນາະ. ແລະ ຕົວທີສີ່ ໃຫ້ບັນທຶກເກັບກຳ ບໍ່ວ່າຈະໄດ້ຈະເສຍ ໃຫ້ເຮົາບັນທຶກເກັບກຳລາຍລະອຽດອີ່ຫຍັງຄັກແນ່ເນາະ ໂຕນີ້ສຳຄັນຫຼາຍ. ອ້າວ ຄືຕອນເຊົ້ານີ້ 9 ໂມງຂ້ອຍເຂົ້າໄປເທຣດ ຢູ່ໃນກຣາຟນີ້ ກຣາຟນີ້ ກຣາຟນີ້ ຫັ້ນນະ ເຮົາກໍຕ້ອງໄດ້ໂນ້ດເກັບກຳເບິ່ງລາຍລະອຽດການເທຣດຂອງຕົນເອງເນາະ. ບໍ່ໝາຍຄວາມວ່າ ເຂົ້າໄປແລ້ວມີແຜນແຕ່ຢູ່ໃນຫົວ ເຂົ້າໄປແລ້ວກໍກົດຊື້ກົດຂາຍ ເອົາໄປເອົາມາຂາດທຶນຕິດລົບເນາະ. ຢ່າເຮັດໃຫ້ມັນງ່າຍເນາະ ຖ້າມັນງ່າຍນີ້ ມັນຈະຍາກເນາະ. ເປັນຫຍັງຂ້ອຍຄືເວົ້າຈັ່ງຊັ້ນເນາະ? ບາງຄົນ ໂອ້ ບໍ່ໄດ້ມີແຜນ ບໍ່ໄດ້ຈົດແຕ້ມ ບໍ່ໄດ້ບັນທຶກອີ່ຫຍັງຕ່າງໆເນາະ. ເວົ້າເລື່ອງການເງິນເນາະ ຢ່າຖືເບົາທຸກຄົນເນາະ ຕ້ອງໃສ່ໃຈໃຫ້ມັນລະອຽດເນາະ ຕ້ອງມີແຜນ ມີເປົ້າໝາຍດີໆເນາະ ອັນນີ້ສຳຄັນຫຼາຍ. ຖ້າເຮົາໂນ້ດເນາະ ເກັບກຳລາຍລະອຽດຫຍັງຕ່າງໆ ວາງແຜນອອກມາດີ ເປັນລາຍລັກອັກສອນ ເຮົາຈະເຫັນເປັນພາບເນາະ. ແລະ ໂຕທີຫ້າ ໂຕສຸດທ້າຍ ຢ່າຟ້າວຢາກແກ້ແຄ້ນຕະຫຼາດເນາະ ຄືຄລິບກ່ອນທີ່ຂ້ອຍເວົ້າໄປ ຢ່າຟ້າວຢາກເອົາຄືນ. ຕະຫຼາດມັນ 24 ຊົ່ວໂມງເນາະ ມັນບໍ່ໄດ້ປິດໜີໄປໃສ. ເຮົາຕິດລົບມື້ນີ້ເຮົາກໍພັກກ່ອນ ຂາດທຶນມື້ນີ້ເຮົາກໍພັກກ່ອນ ບໍ່ຟ້າວທີ່ຈະແກ້ແຄ້ນເນາະ. ຖ້າເຮົາສຶກສາຮຽນຮູ້ເນາະ ເຮົາມີຄວາມຮູ້ເຕັມປ່ຽມແລ້ວເນາະ ເຮົາຈຶ່ງຄ່ອຍກັບໄປເທຣດ ກັບໄປລົງທຶນຕໍ່ເນາະ. ໂຕນີ້ສຳຄັນຫຼາຍເດີທຸກຄົນເດີ. ຄຳວ່າວິໄນເນາະ ໃຫ້ຮັກສາມັນໃຫ້ໄດ້ ປຽບຄືກັບມັນເປັນຄຳໝັ້ນສັນຍາໃຫ້ກັບຕົນເອງ. ໃນເມື່ອເຮົາໄດ້ເວົ້າແລ້ວ ເຮົາຕ້ອງເຮັດໃຫ້ໄດ້. ຢຸດກໍຄືຢຸດ ເຊົາກໍຄືເຊົາເນາະ ຄືເປົ້າໝາຍຂອງເຮົາ. ກຳໄລເທົ່ານີ້ເຮົາຈະພັກ ພັກກໍຄືພັກ. ກຳໄລເທົ່ານີ້ເຮົາເສຍ ຢຸດ ເຮົາກໍຄືຢຸດເນາະ. ຖ້າທຸກຄົນເຮັດໄດ້ ຈະໄປລອດ ແລະ ສາມາດສ້າງກຳໄລໄດ້ຈາກການເທຣດແບບໄລຍະຍາວ. ຖ້າຢາກເທຣດໃຫ້ມີກຳໄລໃນໄລຍະຍາວ ຕ້ອງມີວິໄນກັບຕົນເອງ ແລະ ລອງໄປເຮັດເບິ່ງຕາມທີ່ຂ້ອຍໄດ້ແນະນຳໄປຫ້າຂໍ້ເນາະ ວ່າເຮັດໄດ້ບໍ່? ຖ້າທຸກຄົນເຮັດໄດ້ແນ່ນອນເນາະ ວິໄນບໍ່ຍາກເນາະ. ຖ້າມີວິໄນແລ້ວ ແນ່ນອນລະ ຜົນລັບເຫັນໄດ້ເລີຍ ມັນຈະຕາມມາ. ຖ້າงั้ນໃຫ້ໂຟກັສທີ່ຂະບວນການ ມີແຜນແລ້ວຕ້ອງມີວິໄນ ເຮັດຕາມແຜນໃຫ້ໄດ້ ຮັກສາຄຳໝັ້ນສັນຍາກັບຕົນເອງ ຕ້ອງສະໝ່ຳສະເໝີເນາະ. ໂອເຄທຸກຄົນເນາະ ທຸກໆການລົງທຶນມີຄວາມສ່ຽງ. ຄືຂ້ອຍເອງເທຣດມາຫຼາຍປີ ເຄີຍຜິດເຄີຍພາດ ລົ້ມລຸກຄຸກຄານອີ່ຫຍັງມາຫຼາຍເນາະ. ຂ້ອຍກໍເລີຍຢາກເຮັດຄລິບອອກມາເຕືອນແນະນຳເນາະ ໂຕໃດມັນບໍ່ໂອເຄ ຂ້ອຍກໍບອກໄປ ໂຕໃດທີ່ມັນດີ ຂ້ອຍກໍແນະນຳໃຫ້ເນາະ. ຖ້າงั้ນໃຫ້ທຸກຄົນເລືອກເອົາເນາະ ວ່າຈະໃຫ້ຕົວເອງເປັນແບບໃດ, ຢາກເປັນຄົນທີ່ຕິດລົບຂາດທຶນບໍ່ ຫຼືວ່າຢາກເປັນຄົນທີ່ສາມາດສ້າງກຳໄລໄດ້ເນາະ, ອັນນີ້ເລືອກເອົາເນາະ. ສຳລັບໃຜທີ່ຢາກສຶກສາຮຽນຮູ້ເນາະ ຢາກພັດທະນາທາງດ້ານນີ້ ຂ້ອຍກໍມີກຸ່ມມີທີມໃຫ້ເຂົ້າມາຮ່ວມສຶກສານຳກັນໄດ້ເນາະ ຟຣີເລີຍ. ແຕ່ເອົາສະເພາະຄົນທີ່ຕັ້ງໃຈ, ຄົນທີ່ເບິ່ງວ່າການເທຣດບໍ່ດີ ບໍ່ໂອເຄຫຍັງຕ່າງໆ ເລື່ອນຜ່ານຄລິບນີ້ ທຸກຄລິບເນາະ ທີ່ຂ້ອຍເອົາລົງໄປຄືກັນເດີ ເປັນການແຊແບ່ງປັນຄວາມຮູ້ໃຫ້ກັບທຸກຄົນເນາະ. ແນ່ນອນ ຂ້ອຍເທຣດ ຂ້ອຍຢູ່ລອດໃນວົງການນີ້ ແຕ່ຂ້ອຍກໍບໍ່ໄດ້ແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເນາະ. ເພາະວ່າມັນມີກຸ່ມຄົນທີ່ເໝາະກັບບໍ່ເໝາະໃນວົງການນີ້ເນາະ. ທຸກໆການລົງທຶນມີຄວາມສ່ຽງ, ໂຕໃດທີ່ຜົນຕອບແທນສູງ ຄວາມສ່ຽງຍິ່ງສູງ. ຖ້າงั้ນຄວນສຶກສາພິຈາລະນາຫາຄວາມຮູ້ດີໆ ກ່ອນທີ່ວ່າຈະນຳເງິນໄປລົງທຶນເດີທຸກຄົນເດີເນາະ.